ຄັດລັບໃນການເທຣດກໍງ່າຍໆເລີຍ ເອົາກຳໄລເທື່ອລະໜ້ອຍ ເທື່ອລະໜ້ອຍເອົາ. ຢ້ຳທຸກຄັ້ງເລີຍວ່າເອົາກຳໄລເທື່ອລະໜ້ອຍ ເທື່ອລະໜ້ອຍ. ເທຣດຫຼາຍຮອບ ເອົາກຳໄລເທື່ອລະໜ້ອຍ ຮອບລະ5% 10%ຂອງຕົ້ນທຶນນີ້ ອັນນີ້ຈະເຮັດໃຫ້ເຮົາກຳໄລແບບດົນ ໄລຍະນານ. ມາເບິ່ງຕົວຢ່າງການເທຣດເກັບກຳໄລ10%ອີກມື້ໜຶ່ງ. ຕອນນີ້ເບິ່ງຕະຫຼາດງາມໆແບບນີ້ເນາະ ຕາມເທຣນ ຊື້ຂຶ້ນໄປ. ຫຼຸດຜ່ອນຄວາມສ່ຽງກໍຄືໃຊ້ການບໍລິຫານທຶນເຂົ້າຊ່ວຍ. ກໍລະນີພາດ ບໍລິຫານທຶນເຂົ້າຊ່ວຍ, ຖ້າວ່າບໍ່ພາດ ກໍໄປແບບພອດຊິງ ຈັກສອງສາມອໍເດີເນາະ. ໂອ້ ຕອນນີ້ຖືວ່າເທັກນິກ MACD ນີ້ MACD ງາມໆເລີຍເນາະ ງາມໆ ສູງໆ ງາມໆແບບນີ້ ເຮົາຕາມທັນທີ ເຮົາຕາມທັນທີເລີຍ. ແຮງຊື້ນີ້ ເຂົາວ່າຈະຂຶ້ນມາປິດປາຍໄສ້ຕອນນີ້ເນາະ. ແຮງຊື້ເຂົາປິດປາຍໄສ້ຕອນນີ້ ອອກໄປ ຈັດໄປ ວິນງາມໆ ອໍເດີນີ້ ໂອເຄ 85 ຫຼຽນ ບວກມາທີ່14 ຫຼຽນປາຍເນາະ. ກໍຖືວ່າໄປແບບງາມໆເລີຍ ໄປແບບພອດຊິງເນາະ. ພອດຊິງກໍຄືເຮົາຈະເພີ່ມທຶນເຂົ້າ ກໍຄືໄປທີ່20 ຫຼຽນ ເອົາເລີຍນະ. ຕະຫຼາດແນວນີ້ລະ ຕະຫຼາດທີ່ວ່າເຮົາຄວນເຂົ້າເທຣດນີ້ ຂາຂຶ້ນໃຫ້ຂາຂຶ້ນງາມໆ ຂາລົງໃຫ້ຂາລົງງາມໆ ກໍຖືວ່າເປັນຕະຫຼາດທຳເງິນ. ຊື້ຂຶ້ນໄປອີກ ອໍເດີນີ້ ຊື້ຂຶ້ນໄປອີກນະ ເອົາແບບງາມໆເລີຍ ສອງອໍເດີໃຫ້ມັນເຖິງເປົ້າເລີຍ ຕາມເທຣນເນາະ. ເບິ່ງ MACD ນີ້ກໍໄດ້ ຕາມເທຣນແບບງ່າຍໆ ຕາມເທຣນແບບງ່າຍໆເລີຍ. ເອົາ ອໍເດີນີ້ ແຮງຂາຍຜ່ານມາເຂົ້າເນາະ ແຮງຂາຍຜ່ານມາເຂົ້າຊ່ວງນີ້. MACD ນີ້ກໍຍັງຂຽວໆຢູ່. ເຮົາກໍບໍ່ຢາກຈະສວນເທຣນເນາະ ເພາະວ່າມັນກຳລັງເປັນເທຣນຂາຂຶ້ນຢູ່ ເທຣນຂາຂຶ້ນງາມໆຢູ່. ໂອ້ ຖືວ່າພັກດັນລົງຊ້ຳເນາະ ພັກດັນລົງ. ຂຶ້ນໄປ ຂຶ້ນໄປ. ບໍ່ໄດ້ເນາະ. ເມື່ອກີ້ໄປ20 ຫຼຽນພາດ ກໍຈັ່ງໄປປະມານ45 ຫຼຽນ 45 ຫຼຽນ ຈັງຫວະນີ້ ຈັງຫວະນີ້ມັນກໍມັກເກີດຂຶ້ນເດ້ເນາະ ຂຶ້ນໄປແລ້ວແຮງຂາຍເທ ເທລົງມາ ໂອກາດທີ່ມັນຈະຂຶ້ນໄປຕໍ່ກໍມີ ເພາະມັນພັກໜຶ່ງອໍເດີນະ ພັກໜຶ່ງອໍເດີ. ຖ້າວ່າຍັງບໍ່ເຕັມແທ່ງນີ້ ໂອກາດຈະຊື້ຂຶ້ນໄປຕໍ່ມີຢູ່ເນາະ. ອໍ ຊື້ຂຶ້ນໄປ ໂອກາດຈະຊື້ຂຶ້ນໄປຕໍ່ມີ ເນື່ອງຈາກວ່າໂອກາດທີ່ວ່າຈະຂຶ້ນໄປເກັບໄປແທ່ງເກົ່າ ຫຼືວ່າຈຸດແຮງຊື້ນີ້ ໂອກາດສູງ ສະນັ້ນຊື້ຂຶ້ນໄປອໍເດີນີ້ນະ. ໂອ້ຍ ຂຽວແດງ ຂຽວແດງຢູ່ເນາະ. ດີແທ້ຕະຫຼາດທີ່ວ່າເຮົາຄວນເຂົ້າເທຣດ ມັນຄືຕະຫຼາດນິ່ງໆ ຕະຫຼາດນິ່ງໆນີ້ ໂອກາດມີກຳໄລ. ຈັ່ງຊີ້ແຫຼະ ນິ່ງໆ ງາມໆ ຕາມເທຣນງາມໆແບບນີ້ ໂອກາດນີ້ຈັດໄປ ສອງ ໜຶ່ງ ສູນ ວິນງາມໆ ໂອເຄ ຈັດໄປເລີຍ ຈັດໄປເລີຍ. ຈັງຫວະນີ້ບວກມາເນາະ 30 ປາຍແລ້ວເນາະ 30 ປາຍ. ເຂົ້າມາເຊົ້າພ້ອມນີ້ກໍບວກມາ70 ປາຍ ເຂົ້າເມື່ອກີ້ເກັບ10% ບວກສາມອໍເດີເນາະ ສາມອໍເດີ. ອັນນີ້ແຫຼະ ເທຣດແບບຊ່ວງຕະຫຼາດງາມ ຕາມເທຣນ ມີກຳໄລ. ການລົງທຶນມີຄວາມສ່ຽງ ຕ້ອງສຶກສາໃຫ້ດີກ່ອນລົງທຶນນະ.